ຮັກພາສາລາວ. ເລື່ອງຄຳຢູ່ທາງ ແລະ ຢູ່ໃນພາສາລາວ. ພາສາລາວກໍຄືກັບຫຼາຍພາສາໃນໂລກ, ຄຳຈຳນວນໜຶ່ງມີສຽງຄ້າຍຄືກັນ ຫຼື ຄືກັນຕາມຮູບຄຳ ຫຼື ການຂຽນຕ່າງກັນ. ຖ້າໃຊ້ໃນບໍລິບົດບໍ່ຖືກຕ້ອງ ກໍຈະເຮັດໃຫ້ເສຍຈຸດປະສົງຂອງການສື່ຄວາມໝາຍ. ສະເພາະພາສາລາວ, ບາງທີກໍຜິດພ້ຽນຍ້ອນຫຼົງລືມວັນນະຍຸດກໍມີຫຼາຍ. ບົດສຳລັບມື້ນີ້ມີສອງຄຳມາສຶກສາຮ່ວມກັນຄື ຢູ່ທາງ ແລະ ຢູ່. ອີງຕາມພົດຈະນານຸກົມພາສາລາວ, ທັງສະບັບຂອງທ່ານ ດຣ. ທອງຄຳ ອ່ອນມະນີສອນ ແລະ ຂອງທ່ານ ສີວຽງແຂກ ກອນນີວົງ ຮີບໂຮມ ແລະ ຮຽບຮຽງ ໄດ້ອະທິບາຍຄຳທີ່ຍົກມາຂ້າງເທິງນັ້ນ. ຢູ່ທາງ ບໍ່ແມ່ນຍູ້ທາງທີ່ສະກົດດ້ວຍຕົວ ຖ ຫຼື ຍູ້ທາງ. ເປັນຄຳກຳມະ ໝາຍເຖິງ ມີຄວາມໝາຍເຮັດດ້ວຍຄວາມເບີກບານໃຈ. ໃນທາງພາສາສາດ, ຄຳຢູ່ທາງເປັນອາການ ຫຼື ການກະທຳຂອງຄົນ. ບາງເທື່ອກໍມັກພົບການສົມທຽບໃສ່ອາການຂອງສັດ, ລວມທັງເລື່ອງຢູ່ກິນ, ໄປມາຫາສູ່ກັນ, ປະກອບອາຊີບ, ສະດວກສະບາຍ, ບໍ່ມີຄູ່ແຂ່ງຂັນຍາດແຍ່ງ. ມັກພົບການໃຊ້ເຊັ່ນ ຢູ່ທາງກິນ, ຢູ່ທາງນອນ, ຢູ່ທາງໄປ, ຢູ່ທາງເຮັດ, ຢູ່ທາງທຳ ແລະ ອື່ນໆ. ສ່ວນຄຳຢູ່ ເຊິ່ງມີສຽງວັນນະຍຸດ ຫຼື ໄມ້ເອກ ເປັນຄຳວິເສດ ຫຼື ຄຳຄຸນນາມ, ໝາຍເຖິງຫຍໍ້ ຟໍ ເຊິ່ງເປັນຄຸນລັກສະນະຂອງວັດຖຸໃດໜຶ່ງທີ່ຖືກກະທົບຈາກຄວາມຮ້ອນ ດ້ວຍການກະທຳຂອງຄົນ ຫຼື ດ້ວຍທຳມະຊາດ. ມັກພົບການໃຊ້ເຊັ່ນ ນາງສີເຮັດໜ້າຍູ້ເຂົ້າເມື່ອຂໍເງິນພໍ່ແມ່ບໍ່ໄດ້. ຜ້າປູບ່ອນຢູ່, ໝາບັກແດງມັນຕຸ້ຍຫຼາຍຈົນໜ້າຢູ່, ດັ່ງນີ້ເປັນ